ທີ່ຂ້າພະເຈົ້າໄດ້ສັ່ງໄວ້ ສັ່ງນຳຊ້ອບປີ້ເນາະ ແອັບຊ້ອບປີ້ ຄືວ່າເພິ່ນໃຫ້ຣີວິວກ່ອນໃຜເນາະ ເພິ່ນວ່າ. ແຕ່ວ່າມື້ນີ້ກໍຊິແກະໃຫ້ເບິ່ງພີ່ນ້ອງ ວ່າມັນເປັນຫຍັງ ດີບໍ່ດີກໍເບິ່ງນຳກັນເນາະ. ຢາກເຮັດຄລິບໃຫ້ພີ່ນ້ອງເລີຍ ຜູ້ທີ່ສົນໃຈຢາກສັ່ງເນາະ ວ່າມັນເປັນຈັ່ງໃດ. ສັ່ງຕັ້ງແຕ່ມື້ພຸ້ນແຫຼະ 14 ກຸມພາພຸ້ນແຫຼະພີ່ນ້ອງ. ກໍພໍດີເພິ່ນນັດວ່າປະມານວັນທີ 17 ເຖິງວັນທີ 19 ພຸ້ນແຫຼະ ຕ້ອງໃຫ້ໄດ້. ຄັນບໍ່ໄດ້ນີ້ເພິ່ນອາດຊິ ຄັນມັນຮອດບໍ່ຕາມກຳນົດເພິ່ນ ໝາຍຄວາມວ່າເພິ່ນຊິໃຫ້ຟຣີນະ ປະມານສັ່ງແຊມພູອອກມາແລ້ວເນາະ ຄືຢູ່ ແຊມພູກັນລັງແຄ ມັນຊິຕົງປົກບໍ່ຫຼືບໍ່? ໂອ້ ໂອເຄ ml ໂອເຄ ກໍຖືວ່າຕົງປົກເນາະພີ່ນ້ອງເນາະ. ອັນນີ້ກໍຄືແຊມພູທີ່ບ່າວຂອງສັ່ງ ຂ້າພະເຈົ້າສັ່ງໄວ້ແຕ່ວັນທີ 14 ກຸມພາເນາະ ກໍພໍດີມື້ນີ້ວັນທີ 18 ກໍຕາມກຳນົດເປົ້າໝາຍເນາະ. ກໍຖືວ່າໄວຕາມປົກກະຕິເນາະ ຖືວ່າດີສົມຄວນເຕີບເນາະພີ່ນ້ອງເນາະ ສຳລັບການຈັດສົ່ງຂອງເຂົາເນາະ. ສຳລັບຄລິບນີ້ກໍໝົດພຽງເທົ່ານີ້ເນາະພີ່ນ້ອງເນາະ ຂອບໃຈເນາະ.